ສະບາຍດີທ່ານຜູ້ຟັງທຸກທ່ານ. ເມື່ອບໍ່ດົນມານີ້ ສປປ ລາວ ໄດ້ມີການປັບປຸງບາງກະຊວງ ໂດຍການລວມກະຊວງຈາກ 17 ກະຊວງເປັນ 13 ກະຊວງ ເພື່ອໃຫ້ການບໍລິຫານວຽກງານມີຄວາມກະທັດຮັດ ແລະ ມີປະສິດທິພາບຫຼາຍຂຶ້ນ. ເຮົາມາສຳຫຼວດເບິ່ງບົດບາດ ແລະ ໜ້າທີ່ອັນສຳຄັນຂອງກະຊວງໃໝ່ເຫຼົ່ານີ້ ທີ່ເປັນກຳລັງຫຼັກໃນການຂັບເຄື່ອນປະເທດ. ຂໍເຊີນທຸກທ່ານໄປພ້ອມກັນເລີຍ. ໜຶ່ງ, ກະຊວງການເງິນ. ເລີ່ມຕົ້ນດ້ວຍກະຊວງທີ່ມີຄວາມສຳຄັນທີ່ສຸດໃນດ້ານເສດຖະກິດ, ກະຊວງການເງິນ. ກະຊວງນີ້ປຽບເໝືອນຫົວໃຈຂອງລະບົບເສດຖະກິດຂອງຊາດ. ມີໜ້າທີ່ຫຼັກໃນການຄຸ້ມຄອງລາຍຮັບ ແລະ ລາຍຈ່າຍຂອງລັດ, ວາງແຜນງົບປະມານປະຈຳປີ ແລະ ຄຸ້ມຄອງການເກັບພາສີ. ສອງ, ກະຊວງອຸດສາຫະກຳ ແລະ ການຄ້າ. ຈາກເລື່ອງການເງິນມາເບິ່ງເລື່ອງການຜະລິດ ແລະ ການຄ້າຂາຍກັນ. ກະຊວງອຸດສາຫະກຳ ແລະ ການຄ້າມີບົດບາດສຳຄັນໃນການຊຸກຍູ້ການພັດທະນາອຸດສາຫະກຳ ແລະ ສົ່ງເສີມການຄ້າທັງພາຍໃນ ແລະ ຕ່າງປະເທດ. ກະຊວງນີ້ຊ່ວຍໃຫ້ສິນຄ້າທີ່ຜະລິດໃນປະເທດສາມາດແຂ່ງຂັນໄດ້, ຊ່ວຍພັດທະນາວິສາຫະກິດ ແລະ ຈັດການດ້ານການນຳເຂົ້າສົ່ງອອກ ເພື່ອໃຫ້ເສດຖະກິດຂະຫຍາຍຕົວ. ສາມ, ກະຊວງກະສິກຳ ແລະ ສິ່ງແວດລ້ອມ. ຕໍ່ໄປນີ້ແມ່ນກະຊວງທີ່ສຳຄັນຕໍ່ການດຳລົງຊີວິດຂອງປະຊາຊົນຄົນລາວສ່ວນໃຫຍ່, ນັ້ນຄືກະຊວງກະສິກຳ ແລະ ສິ່ງແວດລ້ອມ. ກະຊວງນີ້ຮັບຜິດຊອບໂດຍກົງໃນການພັດທະນາພາກກະສິກຳ, ສົ່ງເສີມການຜະລິດກະສິກຳ, ການລ້ຽງສັດ ແລະ ປ່າໄມ້, ພ້ອມທັງຄຸ້ມຄອງ ແລະ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເປົ້າໝາຍສູງສຸດແມ່ນເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ການພັດທະນາທີ່ຍືນຍົງຂອງປະເທດ. ສີ່, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ມາເບິ່ງດ້ານວັດທະນະທຳ ແລະ ການທ່ອງທ່ຽວກັນແດ່. ກະຊວງນີ້ມີໜ້າທີ່ສຳຄັນໃນການສົ່ງເສີມ ແລະ ຮັກສາສິລະປະວັດທະນະທຳຂອງຊາດ, ພ້ອມທັງພັດທະນາອຸດສາຫະກຳການທ່ອງທ່ຽວ, ໂດຍການນຳສະເໜີຄວາມງາມຂອງປະເທດລາວໃຫ້ຊາວໂລກໄດ້ຮູ້ຈັກ ແລະ ມາຢ້ຽມຢາມ, ຊຶ່ງສ້າງລາຍໄດ້ໃຫ້ແກ່ປະເທດ. ຫ້າ, ກະຊວງສຶກສາທິການ ແລະ ກິລາ. ຕໍ່ໄປແມ່ນກະຊວງທີ່ສ້າງຄົນສ້າງຊາດ, ກະຊວງສຶກສາທິການ ແລະ ກິລາ. ກະຊວງນີ້ມີບົດບາດໃນການວາງນະໂຍບາຍ ແລະ ພັດທະນາລະບົບການສຶກສາ, ຕັ້ງແຕ່ໂຮງຮຽນອະນຸບານຈົນເຖິງມະຫາວິທະຍາໄລ, ພ້ອມທັງສົ່ງເສີມກິດຈະກຳກິລາ ເພື່ອໃຫ້ປະຊາຊົນມີຮ່າງກາຍແຂງແຮງ ແລະ ພັດທະນາຄວາມສາມາດຂອງນັກກິລາລາວ. ຫົກ, ກະຊວງການຕ່າງປະເທດ. ຕໍ່ໄປແມ່ນໜຶ່ງໃນກະຊວງທີ່ສຳຄັນທີ່ສຸດໃນການເຊື່ອມໂຍງກັບໂລກພາຍນອກ. ກະຊວງການຕ່າງປະເທດມີບົດບາດໃນການດຳເນີນນະໂຍບາຍຕ່າງປະເທດ, ຮັກສາສາຍສຳພັນກັບປະເທດຕ່າງໆ ແລະ ປົກປ້ອງຜົນປະໂຫຍດຂອງຊາດ. ກະຊວງນີ້ປຽບເໝືອນທູດຂອງປະເທດລາວ. ເຈັດ, ກະຊວງປ້ອງກັນປະເທດ. ເພື່ອຮັບປະກັນຄວາມສະຫງົບສຸກຂອງປະເທດ, ເຮົາມີກະຊວງປ້ອງກັນປະເທດ. ກະຊວງນີ້ມີໜ້າທີ່ຮັບຜິດຊອບໃນການປົກປ້ອງອະທິປະໄຕ ແລະ ພື້ນແຜ່ນດິນຂອງຊາດ, ລວມທັງການຈັດການກຳລັງທະຫານເພື່ອຄວາມໝັ້ນຄົງຂອງປະເທດ. ແປດ, ກະຊວງໂຍທາທິການ ແລະ ຂົນສົ່ງ. ຕໍ່ໄປແມ່ນກະຊວງທີ່ຊ່ວຍອຳນວຍຄວາມສະດວກໃນການເດີນທາງ. ກະຊວງໂຍທາທິການ ແລະ ຂົນສົ່ງ. ກະຊວງນີ້ມີໜ້າທີ່ຮັບຜິດຊອບໃນການພັດທະນາພື້ນຖານໂຄງລ່າງຂອງປະເທດ, ເຊັ່ນ ທາງຄົມມະນາຄົມ, ຂົວ ແລະ ການຂົນສົ່ງທາງບົກ, ທາງນ້ຳ ແລະ ທາງອາກາດ. ເກົ້າ, ກະຊວງຍຸຕິທຳ. ເພື່ອໃຫ້ສັງຄົມມີຄວາມຍຸຕິທຳ, ເຮົາມີກະຊວງຍຸຕິທຳ. ກະຊວງນີ້ມີບົດບາດສຳຄັນໃນການສ້າງກົດໝາຍ, ປັບປຸງລະບົບຍຸຕິທຳ ແລະ ໃຫ້ຄຳປຶກສາດ້ານກົດໝາຍ, ເພື່ອຮັບປະກັນວ່າທຸກຄົນຈະໄດ້ຮັບການປະຕິບັດຢ່າງເທົ່າທຽມກັນພາຍໃຕ້ກົດໝາຍ. 10 ກະຊວງສາທາລະນະສຸກ. ຕໍ່ໄປແມ່ນກະຊວງທີ່ເບິ່ງແຍງສຸຂະພາບຂອງປະຊາຊົນ, ນັ້ນຄືກະຊວງສາທາລະນະສຸກ. ກະຊວງນີ້ມີໜ້າທີ່ວາງແຜນ ແລະ ຄຸ້ມຄອງລະບົບສາທາລະນະສຸກຂອງປະເທດ, ສົ່ງເສີມການປ້ອງກັນພະຍາດ ແລະ ພັດທະນາການບໍລິການທາງການແພດ ເພື່ອໃຫ້ປະຊາຊົນທຸກຄົນມີສຸຂະພາບທີ່ດີ. 11 ກະຊວງແຮງງານ ແລະ ສະຫວັດດີການສັງຄົມ. ກະຊວງນີ້ມີຄວາມສຳຄັນຕໍ່ຄຸນນະພາບຊີວິດຂອງຄົນເຮົາຫຼາຍ. ກະຊວງແຮງງານ ແລະ ສະຫວັດດີການສັງຄົມມີບົດບາດໃນການຄຸ້ມຄອງແຮງງານ, ສົ່ງເສີມການສ້າງວຽກເຮັດງານທຳ ແລະ ດູແລຜູ້ທີ່ດ້ອຍໂອກາດໃນສັງຄົມ ເພື່ອໃຫ້ທຸກຄົນມີຄວາມໝັ້ນຄົງໃນຊີວິດ. 12 ກະຊວງປ້ອງກັນຄວາມສະຫງົບ. ເພື່ອໃຫ້ປະຊາຊົນຢູ່ເຢັນເປັນສຸກ, ກະຊວງປ້ອງກັນຄວາມສະຫງົບມີບົດບາດໃນການຮັກສາຄວາມປອດໄພຂອງສັງຄົມ ແລະ ຄວບຄຸມສະຖານະການຕ່າງໆ. ກະຊວງນີ້ເຮັດວຽກຄຽງບ່າຄຽງໄຫຼ່ກັບປະຊາຊົນ ເພື່ອຮັບປະກັນວ່າທຸກຄົນຈະໄດ້ຮັບການປົກປ້ອງ. 13 ກະຊວງເຕັກໂນໂລຊີ ແລະ ການສື່ສານ. ສຸດທ້າຍແມ່ນກະຊວງທີ່ກ້າວທັນໂລກຍຸກໃໝ່, ກະຊວງເຕັກໂນໂລຊີ ແລະ ການສື່ສານ. ກະຊວງນີ້ມີບົດບາດໃນການພັດທະນາລະບົບເຕັກໂນໂລຊີ ແລະ ການສື່ສານ ເພື່ອເຮັດໃຫ້ປະເທດມີຄວາມທັນສະໄໝ ແລະ ເຊື່ອມຕໍ່ກັບໂລກພາຍນອກໄດ້ຢ່າງມີປະສິດທິພາບ. ອົງການທຽບເທົ່າກະຊວງ. ນອກຈາກກະຊວງຕ່າງໆແລ້ວ, ລັດຖະບານລາວຍັງມີອົງການທີ່ທຽບເທົ່າກະຊວງອີກສອງອົງການທີ່ມີບົດບາດສຳຄັນບໍ່ແພ້ກັນ. ໜຶ່ງ, ຫ້ອງວ່າການລັດຖະບານ ຫຼື ຫ້ອງວ່າການສຳນັກງານນາຍົກລັດຖະມົນຕີ. ຫ້ອງວ່າການລັດຖະບານເປັນສູນກາງໃນການປະສານງານ ແລະ ບໍລິຫານວຽກງານຕ່າງໆຂອງລັດຖະບານ, ໂດຍມີລັດຖະມົນຕີປະຈຳຫ້ອງວ່າການລັດຖະບານເປັນຜູ້ຄຸ້ມຄອງ. ສອງ, ທະນາຄານແຫ່ງ ສປປ ລາວ. ທະນາຄານແຫ່ງຊາດນີ້ມີບົດບາດຄືກັບທະນາຄານກາງ, ມີໜ້າທີ່ຄຸ້ມຄອງນະໂຍບາຍເງິນຕາ ແລະ ຮັກສາສະຖຽນລະພາບຂອງລະບົບການເງິນຂອງຊາດ. ທ່ານຜູ້ຟັງທຸກທ່ານ, ນັ້ນຄືພາບລວມຂອງບົດບາດ ແລະ ໜ້າທີ່ຂອງກະຊວງຕ່າງໆ ແລະ ອົງການທຽບເທົ່າຂອງລັດຖະບານລາວ. ຫວັງວ່າຂໍ້ມູນທີ່ນຳມາສະເໜີໃນຄັ້ງນີ້ຈະເຮັດໃຫ້ທຸກທ່ານເຂົ້າໃຈລະບົບການບໍລິຫານຂອງປະເທດລາວໄດ້ດີຂຶ້ນ. ຂອບໃຈທີ່ຕິດຕາມ ແລະ ພົບກັນໃໝ່ໃນໂອກາດໜ້າ.